ມາ ມື້ນີ້ຊິມາສອນທຸກຄົນເປີດໄມໃນໂລບັອກວ່າເຮັດຈັ່ງໃດຄືເປີດໄມໃນໂລບັອກໄດ້, ຢາກເປີດໄມລົມໃນເກມໄດ້ ເຮັດແນວໃດບໍ່ຮູ້ ສອນແດ່ໄດ້ບໍ່? ກໍຄືໃຫ້ທຸກຄົນກົດເຂົ້າໄປຄຳວ່າເພີ່ມເຕີມ, ຫຼັງຈາກນັ້ນໃຫ້ທຸກຄົນເລື່ອນຊອກຄຳວ່າການຕັ້ງຄ່າ ແລ້ວກົດເຂົ້າໄປ, ກົດເຂົ້າໄປຂໍ້ມູນບັນຊີ. ຫຼັງຈາກນັ້ນໃຫ້ທຸກຄົນຢືນຢັນເບີ ຫຼື ອີເມວຂອງຕົວເອງ, ວັນເດືອນປີເກີດໃຫ້ຕົງກັບບັດປະຈຳໂຕ ແລະ ພາສະປອດ. ຖ້າຢືນຢັນອີ່ຫຍັງແລ້ວ ໃຫ້ທຸກຄົນກົດຕວດສອບຢືນຢັນອາຍຸ. ຫຼັງຈາກນັ້ນມັນຈະເດ້ງມາໜ້ານີ້ ໃຫ້ເຮົາກົດຕາມໃນຄລິບເລີຍ. ຫຼັງຈາກຂຶ້ນໜ້ານີ້ແລ້ວ ໃຫ້ທຸກຄົນເລືອກທີ່ຈະຢືນຢັນຜ່ານບັດປະຈຳໂຕ ຫຼື ໜັງສືເດີນທາງ. ຫຼັງຈາກຢືນຢັນແລ້ວ ໃຫ້ທຸກຄົນກົດມາໜ້າເພີ່ມເຕີມ, ກົດເຂົ້າຄວາມເປັນສ່ວນໂຕ ແລະ ການກຳຈັດເນື້ອຫາ. ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າການສື່ສານ ແລ້ວການແຊັດດ້ວຍສຽງ. ຫຼັງຈາກນັ້ນທຸກຄົນກໍສາມາດເປີດໄມຫຼິ້ນເກມໃນໂລບັອກໄດ້.